ການສະແດງໂດດຈ້ອງ ໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ແມ່ນມີຄວາມສວຍງາມ, ສ້າງຄວາມຕື່ນເຕັ້ນປະທັບໃຈໃຫ້ແກ່ຜູ້ທີ່ເຂົ້າຮ່ວມຮັບຊົມ, ເຊິ່ງມີນັກໂດດຈ້ອງຍິງທີ່ເກັ່ງຫຼາຍຄົນໂດດໃນຄວາມສູງ 2,000 ແມັດ. ໃນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໄດ້ມີການສະແດງໂດດຈ້ອງຈາກນັກໂດດຈ້ອງທີ່ມີຄວາມຊ່ຽວຊານ ຈາກທີມໂດດຈ້ອງກອງຮ້ອຍ 306, ກອງພັນໃຫຍ່ 703, ກອງບັນຊາການທະຫານອາກາດ. ໃນນີ້ຮອບທີໜຶ່ງປະກອບມີສາມສະຫາຍໂດດໃນຄວາມສູງ 2,000 ແມັດ. ຜູ້ທີໜຶ່ງ ຮ້ອຍໂທ ອຽນ ພັນທອງ, ຖິ່ນກຳເນີດແຂວງໄຊສົມບູນ, ເປັນຜູ້ນຳທຸງຊາດລົງມາ. ຜູ້ທີສອງ ຮ້ອຍໂທ ຕິກ ສຸລິນທອງ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ, ເປັນຜູ້ນຳທຸງສັນຍະລັກສັດນຳໂຊກລົງມາ. ຜູ້ທີສາມ ຮ້ອຍຕີ ເອີບ ນ້ອຍມະນີວົງ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ, ເປັນຜູ້ນຳທຸງຄຳຂວັນຂອງງານມະຫະກຳກິລາແຫ່ງຊາດລົງມາ. ສ່ວນຮອບທີສອງປະກອບມີຫ້າສະຫາຍ, ເຊິ່ງເປັນນັກໂດດຈ້ອງເພດຍິງ, ໂດດໃນຄວາມສູງ 2,000 ແມັດ, ປະກອບມີທຸງທິວ, ໂດດເປັນຮູບລຽນແຖວກັນ. ຜູ້ທີໜຶ່ງ ຮ້ອຍຕີ ນາງ ວິຕ້າ ນັນທະບົວລະສີ, ຖິ່ນກຳເນີດບ້ານເຄິງ ເມືອງພູກູດ ແຂວງຊຽງຂວາງ. ຜູ້ທີສອງ ຮ້ອຍຕີ ນາງ ສຸພາພອນ ອິນພົມມະວົງ, ຖິ່ນກຳເນີດເມືອງແປກ ແຂວງຊຽງຂວາງ. ຜູ້ທີສາມ ຮ້ອຍຕີ ນາງ ຄຳມີ ຈັນດາລາ, ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີສີ່ ຮ້ອຍຕີ ນາງ ຄຳແພງ ຂັນຕິສຸກ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຜູ້ທີຫ້າ ສິບເອກ ນາງ ຄອນແກ້ວ ວິໄລກອນ, ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ສຳລັບຮອບທີສາມປະກອບມີຫ້າສະຫາຍ, ໂດດໃນຄວາມສູງ 2,000 ແມັດ, ປະກອບທຸງທິວ, ໂດຍເປັນຮູບແຖວລຽນກັນ. ຜູ້ທີໜຶ່ງ ວິລະກອນ ພັນວົງສາ, ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜູ້ທີສອງ ສົມຊາຍ ພັນວິໄລ, ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜູ້ທີສາມ ພຸດທະວີ ສຸວັນນະລາດ, ຖິ່ນກຳເນີດເມືອງຈອມເພັດ ແຂວງຫຼວງພະບາງ. ຜູ້ທີສີ່ ຮັດທະພອນ ປານທອງດີ, ຖິ່ນກຳເນີດເມືອງສັງທອງ ນະຄອນຫຼວງວຽງຈັນ. ຜູ້ທີຫ້າ ສິນ ສີສົມພອນ, ຖິ່ນກຳເນີດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສ່ວນໃນຮອບທີສີ່ປະກອບມີຫ້າສະຫາຍ, ເຊິ່ງເປັນນັກໂດດຈ້ອງເພດຍິງ, ໂດດໃນຄວາມສູງ 2,000 ແມັດ, ປະກອບມີທຸງຫາງ. ຜູ້ທີໜຶ່ງ ພັນຕີ ນາງ ບຸນເນົາ ຈັນທະລາ, ຖິ່ນກຳເນີດເມືອງນ້ຳບາກ ແຂວງຫຼວງພະບາງ. ຜູ້ທີສອງ ຮ້ອຍໂທ ນາງ ຮັ່ງມະນີ ອິນທະພັນ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ. ຜູ້ທີສາມ ຮ້ອຍຕີ ນາງ ຄອນສີດາ ປັນຍາຕີ, ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ. ຜູ້ທີສີ່ ຮ້ອຍຕີ ນາງ ກວນໃຈ ມີປະຊາ, ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີຫ້າ ນາງ ນິວະພາ ພູເຫຼືອມຄຳ, ຖິ່ນກຳເນີດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ສ່ວນໃນຮອບທີຫ້າປະກອບມີຫົກສະຫາຍ, ໂດດໃນຄວາມສູງ 2,000 ແມັດ, ປະກອບທຸງຫາງ. ຜູ້ທີໜຶ່ງ ຮ້ອຍໂທ ອາຊາວ ຊົງໄຊດາ, ຖິ່ນກຳເນີດເມືອງວັງວຽງ ແຂວງວຽງຈັນ. ຜູ້ທີສອງ ຫັດສະດີ ດວງບຸບຜາ, ຖິ່ນກຳເນີດເມືອງສຸຂຸມາ ແຂວງຈຳປາສັກ. ຜູ້ທີສາມ ສອນໄຊ ບຸດຈະເລີນ, ຖິ່ນກຳເນີດເມືອງທ່າແຂກ ແຂວງຄຳມ່ວນ. ຜູ້ທີສີ່ ສົມພົງ ຫອງສົມບັດ, ຖິ່ນກຳເນີດເມືອງໄຊພູທອງ ແຂວງສະຫວັນນະເຂດ. ຜູ້ທີຫ້າ ສິດທິກອນ ພຸດທະວົງ, ຖິ່ນກຳເນີດເມືອງປາກຊັນ ແຂວງບໍລິຄຳໄຊ. ຜູ້ທີຫົກ ສຸວັນນະເລດ ແຈ່ມສັກດາ, ຖິ່ນກຳເນີດນະຄອນຫຼວງວຽງຈັນ. ສຳລັບໃນຮອບທີຫົກ ເຊິ່ງເປັນຮອບສຸດທ້າຍ ປະກອບມີຫົກສະຫາຍ, ໂດດໃນຄວາມສູງ 6,000 ແມັດ. ຜູ້ທີໜຶ່ງ ພັນໂທ ທອງສອນ ສິງສະຫວັນ, ຖິ່ນກຳເນີດເມືອງໄຊ ແຂວງອຸດົມໄຊ, ເປັນຄູ່ຝຶກປ່ອຍນັກໂດດຈ້ອງໃນມື້ນີ້. ຜູ້ທີສອງ ພັນຕີ ພິກແກ້ວ ພະມີໄຊ, ຖິ່ນກຳເນີດເມືອງຊຳເໜືອ ແຂວງຫົວພັນ, ເປັນຄູ່ຝຶກນັກໂດດຈ້ອງ. ຜູ້ທີສາມ ພັນຕີ ນວນສີ ທິບມີໄຊ, ຖິ່ນກຳເນີດເມືອງແປກ ແຂວງຊຽງຂວາງ, ສັງກັດຢູ່ກອງພັນໃຫຍ່ 702. ຜູ້ທີສີ່ ຊານົນ ຄັນທີ, ຖິ່ນກຳເນີດເມືອງພຽງ ແຂວງໄຊຍະບູລີ. ຜູ້ທີຫ້າ ຄຳສຸກ ສຸດາລາວັນ, ຖິ່ນກຳເນີດເມືອງຄຳ ແຂວງຊຽງຂວາງ. ຜູ້ທີຫົກ ພະນອມຄຳ ສິງໂບພາດ, ຖິ່ນກຳເນີດເມືອງລະມາມ ແຂວງເຊກອງ.